ເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດ ສະການ. ສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ. ລາຍການມານາປະຈຳອາທິດ ຂ້ານ້ອຍ ສິນເພັດ ຜູ້ຈັດທຳລາຍການ ຂ້ານ້ອຍຈະອັດຄລິບອາທິດລະໜຶ່ງຄັ້ງເນາະ. ລາຍການມານາປະຈຳອາທິດນີ້ ກໍເພື່ອເປັນການເຜີຍແຜ່ຂ່າວປະເສີດຂອງອົງພະຜູ້ເປັນເຈົ້າ ຄືພະເຈົ້າ ຄືພະເຢຊູເຈົ້າເນາະ. ມື້ນີ້ຂ້ານ້ອຍຈະມາອ່ານພະຄຳສຸພາສິດບົດທີ 9 ໃຫ້ພີ່ນ້ອງໄດ້ຊົມໄດ້ຟັງກັນເນາະ. ພະຄຳສຸພາສິດບົດທີ 9 ເພິ່ນໄດ້ເວົ້າວ່າ, ປັນຍາໄດ້ສ້າງເຮືອນຂອງຕົນດ້ວຍເສົາເຈັດຕົ້ນ. ປັນຍາໄດ້ຂ້າສັດສຳລັບງານກິນລ້ຽງສະຫຼອງ, ປົນເຄື່ອງເທດໃສ່ເຫຼົ້າອະງຸ່ນ ແລະ ຈັດແຈງໂຕະໄວ້ດ້ວຍ. ປັນຍາສົ່ງສາວໃຊ້ທັງຫຼາຍອອກໄປເອີ້ນຈາກທີ່ສູງສຸດຢູ່ໃນເມືອງວ່າ, ຈົ່ງເຂົ້າມາເຖີດຄົນໂງ່ຈ້າເອີຍ. ແລະ ຕໍ່ຄົນໂງ່ຈ້ານັ້ນ ປັນຍາໄດ້ເວົ້າວ່າ, ຈົ່ງມາກິນເຂົ້າ ແລະ ດື່ມເຫຼົ້າອະງຸ່ນທີ່ເຮົາໄດ້ປະສົມໄວ້. ຈົ່ງໜີຈາກໝູ່ທີ່ໂງ່ຈ້ານັ້ນສາ, ແລ້ວເຈົ້າກໍຈະມີຊີວິດຢູ່. ຈົ່ງເດີນຕາມທາງແຫ່ງຄວາມຮອບຮູ້. ຖ້າເຈົ້າບອກສອນຄົນອວດດີຜູ້ໜຶ່ງ, ເຈົ້າກໍຈະໄດ້ຮັບແຕ່ການດູໝິ່ນນິນທາ. ຖ້າເຈົ້າຕັກເຕືອນຄົນຊົ່ວຊ້າຜູ້ໜຶ່ງ, ເຈົ້າກໍຈະໄດ້ຮັບແຕ່ຄວາມເຈັບປວດ. ຢ່າບອກສອນຄົນທີ່ອວດດີຈັກເທື່ອ, ເພາະລາວຈະຊັງເຈົ້າຍ້ອນຄຳບອກສອນນັ້ນ. ແຕ່ຖ້າເຈົ້າບອກສອນຄົນມີປັນຍາ, ລາວຈະນັບຖືເຈົ້າ. ທຸກສິ່ງທີ່ເຈົ້າເວົ້າກັບຄົນມີປັນຍາຈະເພີ່ມປັນຍາໃຫ້ລາວ. ສິ່ງໃດທີ່ເຈົ້າບອກຄົນຊອບທຳ ກໍເທົ່າເພີ່ມຄວາມຮູ້ແກ່ລາວຕື່ມຂຶ້ນ. ການຢຳເກງພະເຈົ້າຢາເວເປັນບໍ່ເກີດແຫ່ງປັນຍາ. ຖ້າເຈົ້າຮູ້ອົງບໍລິສຸດ, ເຈົ້າກໍມີຄວາມຮູ້ແຈ້ງເຫັນຈິງ. ປັນຍາຈະເຮັດໃຫ້ເຈົ້າມີຊີວິດຍືນຍາວ. ຖ້າເຈົ້າມີປັນຍາ, ເຈົ້າເອງກໍຈະໄດ້ຮັບຜົນກຳໄລເພີ່ມ. ແຕ່ຖ້າເຈົ້າບໍ່ຍອມຮັບປັນຍາ, ເຈົ້າເອງກໍຈະທຸກທົນ. ຄວາມໂງ່ຈ້າເປັນດັ່ງແມ່ຍິງທີ່ມັກຈົ່ມວ່າ ອັບປັນຍາ ແລະ ໜ້າດ້ານ. ນາງນັ່ງທີ່ປະຕູເຮືອນຂອງຕົນ ຫຼື ນັ່ງຢູ່ບ່ອນສູງໆໃນເມືອງ ແລະ ເອີ້ນໃສ່ຄົນຜ່ານໄປມາ ຜູ້ທີ່ໃສ່ໃຈກິດທຸລະຂອງຕົນເອງວ່າ, ຄົນໂງ່ຈ້າເອີຍ, ລ້ຽວເຂົ້າມາພີ້. ນາງເວົ້າຕໍ່ຄົນໂງ່ຈ້າວ່າ, ນ້ຳທີ່ລັກມາກໍຫວານກວ່າ, ເຂົ້າທີ່ລັກມາກໍແຊບດີ. ຜູ້ທີ່ຕົກເປັນເຫຍື່ອຂອງນາງກໍບໍ່ຮູ້ວ່າມີຄົນຕາຍຢູ່ທີ່ນັ້ນ. ຜູ້ທີ່ເຂົ້າໄປແລ້ວນັ້ນ ບັດນີ້ກໍຢູ່ໃນດິນແດນມໍລະນາເສຍແລ້ວ. ເອແມນ ພີ່ນ້ອງ. ພະຄຳສຸພາສິດບົດທີ 9 ເພິ່ນໄດ້ບົ່ງບອກເຖິງປັນຍາ, ປັນຍາທີ່ມາຈາກພະເຈົ້າ, ປັນຍາທີ່ມາຈາກພະເຈົ້າອົງບໍລິສຸດ ຈະເປັນປັນຍາທີ່ສະຫຼາດຜ່ອງໃສ. ແລ້ວເພິ່ນໄດ້ບອກວ່າ ການບອກຄົນໂງ່ຈ້າ ເຮົາຈະໄດ້ຮັບສິ່ງໃດ? ເພິ່ນບອກວ່າ ການບອກຄົນໂງ່ຈ້ານັ້ນ ເຮົາຈະໄດ້ຮັບແຕ່ຄວາມໝິ່ນນິນທາເນາະ, ຄວາມດູໝິ່ນນິນທາ. ສະນັ້ນ ພີ່ນ້ອງຈົ່ງເຂົ້າມາຫາອົງພະຜູ້ເປັນເຈົ້າ, ເພາະວ່າພະເຈົ້າຢູ່ໃນໂລກນີ້ມີພະເຈົ້າອົງດຽວ ຄືພະເຈົ້າຢາເວ, ຄືພະເຢຊູຄຣິດເຈົ້າ. ພີ່ນ້ອງຈົ່ງເຂົ້າມາ, ຢ່າລໍຖ້າມື້ອື່ນ. ພີ່ນ້ອງມີໂບດຢູ່ໃກ້ບ້ານຂອງພີ່ນ້ອງ, ບໍ່ວ່າຈະຢູ່ໃກ້ຢູ່ໄກ, ພີ່ນ້ອງຈະມີໂບດຢູ່ຂ້າງບ້ານຂອງພີ່ນ້ອງ. ຂໍໃຫ້ພີ່ນ້ອງຈົ່ງເຂົ້າມາຮັບເຊື່ອອົງພະເຢຊູຄຣິດເຈົ້າ, ພີ່ນ້ອງຈະໄດ້ພົ້ນຈາກການຜິດບາບ. ພີ່ນ້ອງທີ່ຮັກ, ຂໍໃຫ້ພີ່ນ້ອງຈົ່ງຕິດຕາມລາຍການມານາປະຈຳອາທິດເຮົາ. ເຮົາຈະໄດ້ອ່ານພະຄຳ, ເຮົາຈະໄດ້ຮູ້ເຖິງນ້ຳພະໄທຂອງອົງພະຜູ້ເປັນເຈົ້າ. ພະເຈົ້າຫ່ວງມະນຸດທຸກຄົນ. ຫ່ວງມະນຸດທຸກຊົນຊາດ, ພະເຈົ້າຈຶ່ງມີພະຄຳພີສັກສິດໃຫ້ພີ່ນ້ອງໄດ້ອ່ານ, ໄດ້ຮຽນ, ໄດ້ຮູ້ ເພື່ອໃຫ້ການດຳເນີນຊີວິດປາສະຈາກຈາກຄວາມບາບ, ປາສະຈາກຈາກຄວາມຜິດ. ພີ່ນ້ອງ, ຖ້າເຮົາຮູ້ຈັກກົດບັນຍັດ, ເຮົາກໍຮູ້ຈັກຄວາມບາບ. ຖ້າເຮົາຮູ້ຈັກກົດບັນຍັດ, ເຮົາກໍຮູ້ສິ່ງທີ່ຜິດ, ສິ່ງທີ່ຖືກ. ສະນັ້ນ, ຄວາມບາບຈະຫຼີກພົ້ນເຮົາໄດ້ ກໍເມື່ອເຮົາຮູ້ກົດບັນຍັດຂອງພະເຈົ້າ. ເອແມນ ພີ່ນ້ອງ, ຂໍໃຫ້ພີ່ນ້ອງຈົ່ງເຂົ້າມາຮັບເຊື່ອອົງພະເຢຊູຄຣິດ, ອົງພະຜູ້ຍຸຕິທຳ, ອົງພະຜູ້ທ່ຽງທຳ. ໃນວັນສຸດທ້າຍການພິພາກສາ, ເຮົາຈະໄດ້ໄປໃສ? ມະນຸດພວກເຮົາປະກອບດ້ວຍສອງພາກສ່ວນ ຄືຮ່າງກາຍ ແລະ ກໍຈິດວິນຍານ. ຍາມເມື່ອເຮົາສິ້ນລົມຫາຍໃຈແລ້ວ, ຈິດວິນຍານຂອງເຮົາຈະໄປໃສ? ຫວັງວ່າພີ່ນ້ອງຈະບໍ່ໄດ້ລົງນະລົກບຶງໄຟເນາະ. ຈົ່ງເຂົ້າມາຫາອົງພະຜູ້ເປັນເຈົ້າ. ພະເຈົ້າມີອົງດຽວເນາະພີ່ນ້ອງເນາະ, ຄືພະເຢໂຮວາ ກໍຄືພະເຢຊູຄຣິດ. ພະເຈົ້າເປັນຫ່ວງທຸກຄົນ, ຂໍໃຫ້ພີ່ນ້ອງຈົ່ງເຂົ້າມາຮັບເຊື່ອອົງພະຜູ້ເປັນເຈົ້າ, ພີ່ນ້ອງຈະໄດ້ລອດເນາະ. ມະນຸດຂອງເຮົາມີສອງພາກສ່ວນ ຄືຮ່າງກາຍ ແລະ ກໍຈິດວິນຍານເນາະ. ຖ້າເຮົາສິ້ນລົມຫາຍໃຈແລ້ວ, ຈິດວິນຍານຂອງເຮົາຈະໄປໃສ? ຫວັງວ່າພີ່ນ້ອງຈະບໍ່ລົງນະລົກບຶງໄຟເນາະ. ເອແມນ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກລາຍການມານາປະຈຳອາທິດເນາະ. ເອແມນ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນ. ຂ້ານ້ອຍ ສິນເພັດ ຜູ້ຈັດທຳລາຍການ ຂໍລາພີ່ນ້ອງໄປກ່ອນ. ໂອກາດໜ້າພົບກັນໃໝ່ເນາະ, ອາທິດໜ້າພົບກັນໃໝ່ເນາະພີ່ນ້ອງເນາະ. ເອແມນເນາະ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນ. ເອແມນ. ວັນເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ ພະເຈົ້າພະເມຊີອາ 7 ວັນໜຶ່ງຄັ້ງ ຫຼັງຈາກເລີກວຽກການງານ ເຂົ້າເຝົ້າພະເຢຊູທັນ ໃຈນັ້ນຈະສຸກສະບາຍ. ວັນເສົາແລ້ວນໍ ຂໍເຊີນມາໂບດຈັກທີ ເຂົ້າມາຮຽນພະຄຳພີ ແລ້ວຈະສຸກໃຈ ແລະ ກາຍ. ທຳງານເມື່ອຍລ້າ ພະເຈົ້າຊ່ວຍໃຫ້ສະບາຍ ພະທຳອ່ານແລ້ວສຸກໃຈ ຢູ່ໃນປຶ້ມພະຄຳພີ ພະເຈົ້າຍັງລໍ ຄອຍເປີດປະຕູຮັບເອົາ ພີ່ນ້ອງປະຊາທຸກເຜົ່າ ເຂົ້າມາຮັບເຊື່ອພະອົງ ແລ້ວຄວາມຜິດບາບເຄີຍທຳທ່ານຈົ່ງວາງລົງ ພະເຢຊູທ່ານປະສົງ ໃຫ້ເຮົາພົ້ນກຳແລະເວນ. ວັນເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ຊີວິດຈະສຸກສຳລານ ເມື່ອເດີນຕາມທາງພະອົງ ທ່ານຈະໄດ້ຮັບພະພອນຕາມດັ່ງປະສົງ ອະທິຖານທູນຂໍພະອົງ ໃຈປະສົງຈະໄດ້ເປັນຈິງ. ພະເຈົ້າຍັງລໍ ຄອຍເປີດປະຕູ າ ເຂົ້າມາຮັບເຊື່ອພະອົງ ແລ້ວຄວາມຜິດບາບເຄີຍທຳທ່ານຈົ່ງວາງລົງ ພະເຢຊູທ່ານປະສົງ ໃຫ້ເຮົາພົ້ນກຳແລະເວນ. ວັນເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ຊີວິດຈະສຸກສຳລານ ເມື່ອເດີນຕາມທາງພະອົງ ທ່ານຈະໄດ້ຮັບພະພອນຕາມດັ່ງປະສົງ ອະທິຖານທູນຂໍພະອົງ ໃຈປະສົງຈະໄດ້ເປັນຈິງ.